ວ່ານີ້ແຫຼະ ມາມອບໝີ່ກັບໄຂ່ສອງແຕະ ເປັນເງິນທາງແມ່ບຸນເກີດກັບພໍ່ສົມສະໜຸກຖາວອນເພິ່ນອີກຄືເກົ່າ ທ່ານທີ່ເພິ່ນສ້າງຫ້ອງນ້ຳໃຫ້ທາງອ້າຍເຊນັ້ນແຫຼະເນາະ. ເອົາ ກໍມີແຕ່ວ່າໃຫ້ທາງອ້າຍເຊຂອບບຸນຂອບຄຸນເພິ່ນເດີ. ຂອບໃຈຫຼາຍໆເດີ ທີ່ຍັງບໍ່ລືມ ຍັງຝາກໄຂ່ກັບໝີ່ເນາະ ມາໃຫ້ລູກ. ກໍຂໍໃຫ້ທ່ານອາຍຸໝັ້ນຂວັນຍືນ ບໍ່ເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ມີແຕ່ເງິນຄຳກຳແກ້ວ ຄວາມສຸກສະບາຍກາຍໃຈຕະຫຼອດໄປ. ກໍຫຼັງຈາກທີ່ມາມອບເຄື່ອງມອບຂອງໃຫ້ ກໍບໍ່ເຫັນແມ່ຕູ້ແກ້ວເນາະ. ເຊິ່ງແມ່ນວ່າຕອນນີ້ກໍ 5 ໂມງກວ່າໆແລ້ວຫັ້ນນະ ກໍຍັງບໍ່ເຫັນລາວຊ້ຳເນາະ. ເຮັດຈັ່ງໃດບາດນີ້ພີ່ນ້ອງ? ກໍພໍດີວ່າຂ້ອຍຊື້ເຂົ້າມາໃຫ້ເຈົ້າ ຊື້ເຂົ້າມາໃຫ້ເຈົ້າ ມີເຂົ້າສອບໜຶ່ງ 50 ກິໂລ ເອົາຂຶ້ນໄວ້ໃຫ້ຢູ່ເທິງແລ້ວ ແລ້ວກໍມີຊີ້ນໝູນຳແດ່. ບໍ່ໄດ້ໄຂບໍ່ຕາໄຟນັ້ນ? ລັອກຂ້າງໃນ. ລັອກໃນໃສ? ຕາໄຟບໍ່ໄດ້ລັອກ ຈັນອອກໂລດ. ຕອນນີ້ກໍຖືວ່າໄປນຳແມ່ຕູ້ແກ້ວເພິ່ນມາຫັ້ນນະພີ່ນ້ອງເອີຍ. ກໍຖືວ່າຕອນນີ້ກໍ 6 ໂມງແລ້ວນີ້ 6 ໂມງຕົງພໍດີ ເພື່ອວ່າຢາກໃຫ້ລາວມາເຫັນສິ່ງຂອງທີ່ບ່າວແອນເອົາມາໃຫ້ຫັ້ນນະ. ແມ່ນໆ ແມ່ນມາສົ່ງຈົນຮອດເຮືອນອີກ. ແມ່ນ ນັ່ງຖ້ານັ້ນນີ້ແຫຼະ. ບ່າວແອນກໍຊິບໍ່ໄດ້ເຂົ້າໄປໄດ້ ເພາະວ່າຄ່ຳແລ້ວນະ. ໂດຍໆ ຂອບໃຈຫຼາຍໆ ເດີ ຊີ້ນໝູກໍຢູ່ຫັ້ນເດີ. ອວຍກ້ອງມາທາງບ້ານນ້ອງໂອກ່ອນເນາະ. ຈັກໜ້ອຍ FC ວ່າ ໂອ້ ຜ່ານມາຄືບໍ່ຖ່າຍບໍລິເວນລອບໆນີ້ໃຫ້ເບິ່ງແດ່ ອັນນັ້ນກໍເລີຍວ່ານີ້ແຫຼະ ອວຍໃຫ້ FC ເບິ່ງ ຫາຍຄິດເຖິງຫັ້ນນະພີ່ນ້ອງເອີຍ. ທາງນັ້ນຈະເປັນເຮືອນຊ່າງເຊເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈບ່າວແອນອີກແລ້ວ. ເອົາ ພີ່ນ້ອງ ເຊິ່ງເປີດພາບມາຕອນນີ້ກະມາຢູ່ບ້ານດົງໝາກແງວເດີພີ່ນ້ອງເອີຍ. ນີ້ແຫຼະບ້ານແມ່ຕູ້ແກ້ວ ບ້ານນ້ອງແຕ່ ບ້ານນ້ອງໂອ ບ້ານຊ່າງເຊເພິ່ນນີ້ແຫຼະເນາະ. ກະເຊິ່ງຄ່ອນຂ້າງຈະຫຼາຍມື້ພໍສົມຄວນເນາະ ທີ່ບ່າວແອນບໍ່ໄດ້ເດີນທາງມາບ້ານດົງໝາກແງວນີ້ ກະຫຼັງຈາກທີ່ເສັດສິ້ນພາລະກິດທຳຫ້ອງນ້ຳໃຫ້ຊ່າງເຊ ກະຖືວ່າແລ້ວຮຽບຮ້ອຍຫັ້ນແຫຼະເນາະ. ແລະທີນີ້ເຮົາກະບໍ່ມີວຽກມີງານທີ່ຈະເຂົ້າມາອັບເດດຫັ້ນນະພີ່ນ້ອງເອີຍ ກະເລີຍບໍ່ໄດ້ເຂົ້າມາທາງນີ້ເນາະ. ເຊິ່ງແມ່ນວ່າບ່າວແອນມາມື້ນີ້ກະພໍດີວ່ານີ້ແຫຼະ ມາທຳໜ້າທີ່ເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ເນາະ ຊື້ເຄື່ອງຊື້ຂອງມາໃຫ້ຄອບຄົວແມ່ຕູ້ແກ້ວ ແລະກະຄອບຄົວທາງອ້າຍເຊເພິ່ນນຳແດ່ເນາະ. ຊື້ຂອງມາໃຫ້ແມ່ຕູ້ແກ້ວນີ້ກະມີເຂົ້າໜຶ່ງກະສອບ 50 ກິໂລເນາະ ແລະກະມີຊີ້ນໝູ 1 ກິໂລ. ເຊິ່ງແມ່ນວ່າເຮືອນທາງອ້າຍເຊກະມີໝີ່ສອງແກັດ ແລະກະໄຂ່ສອງແຕະຫັ້ນແຫຼະເນາະ. ເປັນເງິນທາງແມ່ບຸນເກີດກັບພໍ່ສົມສະໜຸກຖາວອນເພິ່ນອີກຄືເກົ່າ ຄົນທີ່ເພິ່ນຊ່ວຍຫ້ອງນ້ຳຊ່າງເຊຫັ້ນແຫຼະເນາະ. ບ່າວແອນກໍຂໍຂອບບຸນຂອບຄຸນທັງພໍ່ກັບແມ່ເພິ່ນຫຼາຍໆເດີ ທີ່ໃຫ້ບ່າວແອນມາເປັນສະພານບຸນໃຫ້ໃນຄັ້ງນີ້. ບ່າວແອນກໍຂໍອວຍພອນໃຫ້ທັງພໍ່ກັບແມ່ເພິ່ນຈົ່ງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ. ຂໍໃຫ້ຄອບຄົວທັງພໍ່ກັບແມ່ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ສາທຸ. ເອົາ ພີ່ນ້ອງເອີຍ ກະໃນລະຫວ່າງທີ່ເດີນທາງມາ ຖືວ່າຈະໄປເຮືອນຜູ້ໂຊກດີນັ້ນແຫຼະເນາະ ກະພໍດີວ່າຝົນຕົກເນາະພີ່ນ້ອງ ກະຄືວ່າເຫັນໄຄໆແດ່ ແຕ່ວ່າອອກບ້ານມາພັດວ່າຝົນຕົກອີກແລ້ວບາດນີ້. ໂອ້ໂຕ ມືດກ້ຳດຳຂຽວມາອີກແລ້ວ ກະພໍດີວ່ານີ້ແຫຼະ ຈອດຊົນຮົ່ມກ່ອນ ຢ້ານເຂົ້າສານປຽກເນາະ. ມີເຂົ້າສານ 50 ກິໂລມື້ນີ້ເນາະພີ່ນ້ອງ ແລ້ວກະໄຂ່ອີກສອງແຕະ ໝີ່ສອງແກັດ ແລ້ວກະຊີ້ນໝູນຳແດ່ 1 ກິໂລເນາະ. ໄປຍັງບໍ່ທັນຮອດຊິໄດ້ ຝົນມາກ່ອນພີ່ນ້ອງເອີຍ. ປາໂຕ ປຸ ຝົນມາອີກແລ້ວ ຄິດວ່າຝົນຊິເຊົາຫັ້ນນະ. ກໍພໍດີວ່າບ່າວແອນກະໄດ້ມາຈອດເຊົາຮົ່ມກ່ອນເນາະ. ນີ້ແຫຼະລົດຄູ່ໃຈເນາະ ລົດຕະລຸຍຂອງບ່າວແອນນີ້ແຫຼະ. ເລື່ອງໜັກນີ້ບໍ່ຢ້ານ ຢ້ານແຕ່ຝົນຢ່າງດຽວເນາະ. ເອົາ ຝົນກໍເລີ່ມເຊົາອີກແລ້ວ ດຽວເດີນທາງໄປຕໍ່ອີກກ່ອນພີ່ນ້ອງ ບໍ່ຮູ້ວ່າຊິຕົກຢູ່ບ່ອນໃດ. ນີ້ແຫຼະ ກໍມີແຕ່ວ່າລໍລຸ້ນຜູ້ໂຊກດີເນາະ. ຜູ້ໂຊກດີກໍຄືນີ້ແຫຼະ ຄົນບ້ານດົງໝາກແງວເດີພີ່ນ້ອງເອີຍ. ກໍມີແຕ່ວ່າລໍລຸ້ນກັນວ່າຊິເປັນຜູ້ໃດ ຊິໄດ້ເຂົ້າໜຶ່ງກະສອບ ໄຂ່ສອງແຕະ ມາມ່າສອງແກັດນີ້ແຫຼະເນາະ. ຖືວ່າແດດອອກແລ້ວ ດຽວໄປກັນເລີຍພີ່ນ້ອງ ຢ້ານຝົນມາອີກໄດ໋ນີ້. ເອົາ ພີ່ນ້ອງເອີຍ ກໍຖືວ່າຕອນນີ້ກໍມາຮອດເຮືອນທາງອ້າຍເຊເພິ່ນເປັນທີ່ຮຽບຮ້ອຍເນາະ. ກໍຫຼາຍມື້ພໍສົມຄວນທີ່ບ່າວແອນບໍ່ໄດ້ເດີນທາງມາທາງເຮືອນອ້າຍເຊເພິ່ນ ກໍຕັ້ງແຕ່ພຸ້ນແຫຼະ ຫ້ອງນ້ຳແລ້ວເນາະ. ກໍເນື່ອງຈາກບ່າວແອນກໍຈົບສິ້ນພາລະກິດຫັ້ນນະ ກໍພໍດີວ່າມື້ນີ້ນີ້ແຫຼະ ກໍໄດ້ຊື້ໝີ່ສອງແກັດມາໃຫ້ເພິ່ນ ແລ້ວກໍໄຂ່ສອງແຕະ ກໍເປັນເງິນຜູ້ໃຫຍ່ໃຈດີຄົນທີ່ເພິ່ນສ້າງຫ້ອງນ້ຳໃຫ້ພວກເຈົ້າຫັ້ນເດີ. ໂດຍ. ເພິ່ນວ່າ ຊື້ໄປໃຫ້ທາງເຊແດ່ຫັ້ນນະ ກໍເລີຍວ່າ ໂດຍ. ເພິ່ນຝາກເງິນມາກໍແຕ່ຫຼາຍມື້ແລ້ວແຫຼະ ແຕ່ວ່າມັນມາບໍ່ໄດ້ ຝົນຕົກເນາະ ຝົນຕົກ ກໍເລີຍວ່າມື້ນີ້ກໍຊິແດດແດ່ ເປັນແດດມື້ນີ້. ແມ່ນ ຫຼັງຈາກທີ່ມາຮອດປະເທ່ງລົງອີກໄດ໋ ເມື່ອກີ້ນີ້ກໍປາດໂທ້ ເຂົ້າອີກເນາະບັດນີ້. ແມ່ນ ມີເຂົ້າແດ່ ເຊິ່ງແມ່ນວ່າເຂົ້ານະ ເປັນຂອງແມ່ຕູ້ແກ້ວຫັ້ນແຫຼະ. ເຈົ້າ ໝາຍເຖິງເຈົ້າຂີ່ລົດມາມີເຂົ້າມີຫຍັງນຳນະ? ແມ່ນ ມີເຂົ້າ ກໍຢ້ານມັນປຽກ ກໍໄປສົ້ນຢູ່ເຮືອນເພິ່ນຢູ່ທາງໂຄ້ງພຸ້ນແຫຼະ. ເພາະວ່າມັນຕົກແຕ່ຂ້ານີ້ມາຫານີ້ຊື່ຕິນີ້ ໄປພຸ້ນເຂົາເຈົ້າກໍບໍ່ໄດ້ຕົກບໍ່ຈັກ ຫຼືວ່າຈັ່ງໃດ. ກໍບໍ່ເກີນຕາຮາວນີ້ດອກ ແກງແຫ້ງນີ້ດອກ. ມັນເຄີຍຕົກທຸກເທື່ອນະ ມາໃນນີ້ ມັນເຄີຍຕົກແບບຊີ້ນະ. ປ່າໄມ້ຍັງຫຼາຍຢູ່ບໍ່ຈັກ. ຫຼືມັນຕົກໃສ່ອ້ອຍພຸ້ນບໍ່ ຫຼືວ່າຕົກໃສ່ສວນຢາງເດ້. ຕົກດີເກີນໄປພີ່ນ້ອງ ຝົນປີນີ້ ປາດໂທ້ 10 ກວ່າມື້ ບໍ່ມີແດດເດ້ເນາະ. ບໍ່ມີແດດຈັກດີ ຫາກໍມີແດດ ມື້ນີ້ເພິ່ນວ່າເທົ່ງລົງມາອີກແລ້ວນີ້ ແຕ່ກໍອາດຈະຜ່ອນລົງແລ້ວ ເບິ່ງ ຖ້າທີ່ເບິ່ງນີ້ນະ. ໂດຍ. ໄປມາຈົນບໍ່ໄດ້ ກໍມາເປັນສະພານບຸນໃຫ້ທັງພໍ່ກັບແມ່ເພິ່ນອີກຄືເກົ່າເນາະ. ໂດຍ. ກໍຄືທາງສາວລີນະ ເພິ່ນໄປສະໝັກງານ ສະໝັກງານສອງມື້ແລ້ວ. ໂອ້ ໄດ້ແລ້ວບໍ່? ວ່າໄດ້ ຍັງໄປຮຽນງານຢູ່. ໄປຮຽນງານ. ໂດຍ. ແຕ່ວ່າເພິ່ນໃຫ້ສົ່ງເສື້ອແລ້ວຮຽບຮ້ອຍບໍ່? ໂດຍ. ໂອ້ ສະແດງວ່າຫຼັງຈາກນີ້ມີແຕ່ວ່າເລີ່ມສະຕາດເລີຍ. ຝຶກງານ ເພິ່ນວ່າຝຶກງານກ່ອນ. ຝຶກງານ. ໂດຍ. ແຕ່ວ່າເພິ່ນເຄີຍເຮັດມາກ່ອນບໍ່? ເຮັດຕັ້ງແຕ່ 7 ປີ 8 ປີຂຶ້ນຫຼັງພຸ້ນແຫຼະ. ເຮັດກໍປະມານເດືອນດຽວນະ. ເຮັດເດືອນດຽວ. ເຮັດເດືອນດຽວກໍພໍດີທ້ອງ. ເດືອນດຽວພໍດີທ້ອງ ແລະຫຼັງຈາກນັ້ນກໍອອກ. ກໍໄປຫຼິ້ນຮຽນນີ້ຊະ. ຖືວ່າດົນໆຈຶ່ງໄດ້ເຂົ້າມາ ບໍ່ເຫັນກໍໄດ້ ເພາະວ່າວຽກງານແຖວນີ້ມັນກໍເບິດຫັ້ນນະ. ເບິດແລ້ວເນາະ. ກໍບໍ່ໄດ້ຮັບວຽກແຖວນີ້ຫັ້ນນະ. ໂດຍ. ກໍເລີຍວ່າມີແຕ່ໄປເລື້ອຍໆຫັ້ນແຫຼະ ໄປສຳຫຼວດຂາຍໂອ່ງຫັ້ນນະພີ່ນ້ອງເອີຍ. ໂດຍ. ຖ້າວ່າມີການມີງານກໍອາດຈະຍັງໄດ້ເຂົ້າມາ. ບໍ່ມີກໍມາໄດ້ຢູ່ ດົນໆມາແວ່. ແມ່ນ ດົນໆ ຖືວ່າເຮົາຜ່ານມາແຕ່ນີ້ ໂດຍ ເຮົາກໍມາແວ່ຫັ້ນນະ. ສ່ວນຫຼາຍງານເຮົາໄປທາງນັ້ນບັດນີ້ຫັ້ນນະ. ໂອ້ ມັນບໍ່ໄດ້ມາທາງນີ້ຫັ້ນນະ. ໄປພຸ້ນມັນເນາະ ຍ້າຍພຸ້ນ. ແມ່ນ ຍ້າຍໄປໂຊນທາງນັ້ນຫັ້ນນະ. ຖ້າວ່າມາທາງນີ້ກໍບໍ່ມີບັນຫາດອກ ແວ່ໄດ້ນັ້ນແຫຼະ. ໂດຍ. ແວ່ມາຢ້ຽມມາຢາມເນາະ. ເອົາ ກໍບໍ່ມີຫຍັງຫຼາຍເດີ ອ້າຍເຊເດີ. ໂດຍ. ມື້ນີ້ກໍມີແຕ່ວ່ານີ້ແຫຼະ ມາມອບໝີ່ກັບໄຂ່ສອງແຕະ ເປັນເງິນທາງແມ່ບຸນເກີດກັບພໍ່ສົມສະໜຸກຖາວອນເພິ່ນ ອີກຄືເກົ່າ ທ່ານທີ່ເພິ່ນສ້າງຫ້ອງນ້ຳໃຫ້ທາງອ້າຍເຊຫັ້ນແຫຼະເນາະ. ເອົາ ກໍມີແຕ່ວ່າໃຫ້ທາງອ້າຍເຊຂອບບຸນຂອບຄຸນເພິ່ນເດີ. ຂອບໃຈຫຼາຍໆເດີ ທີ່ຍັງບໍ່ລືມ ຍັງຝາກໄຂ່ກັບໝີ່ເນາະ ມາໃຫ້ລູກ. ກໍຂໍໃຫ້ທ່ານອາຍຸໝັ້ນຂວັນຍືນ ບໍ່ເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ມີແຕ່ເງິນຄຳກຳແກ້ວ ຄວາມສຸກສະບາຍກາຍໃຈຕະຫຼອດໄປ. ໂດຍ. ເອົາ ກະຊັ້ນກະບ່າວແອນກະຊິຂອບບຸນຂອບຄຸນ ຫຼືວ່າຂອບມົກຂອບໃຈຕາງໜ້າອ້າຍເຊເນາະ. ຈັ່ງໃດບ່າວແອນກະຂໍຂອບບຸນຂອບຄຸນໄປຍັງທາງແມ່ບຸນເກີດເພິ່ນກັບພໍ່ສົມສະໜຸກຖາວອນຫຼາຍໆເນາະ ທີ່ໃຫ້ບ່າວແອນມາເປັນສະພານບຸນໃຫ້ໃນຄັ້ງນີ້. ບ່າວແອນກະຂໍອວຍພອນໃຫ້ແມ່ເພິ່ນກັບພໍ່ເພິ່ນຈົ່ງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ. ຂໍໃຫ້ຄອບຄົວທັງພໍ່ກັບແມ່ຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ສາ ສາທຸ. ເອົາ ພີ່ນ້ອງ ກໍຖືວ່າຫຼັງຈາກທີ່ມອບໃຫ້ທາງອ້າຍເຊກໍເສັດສິ້ນເປັນທີ່ຮຽບຮ້ອຍ ບັດນີ້ກໍພຸ້ນແຫຼະ ຊິໄດ້ເດີນທາງໄປທາງເຮືອນແມ່ຕູ້ແກ້ວກ່ອນ ເພາະວ່າມື້ນີ້ໄດ້ຮັບໜ້າທີ່ເປັນສະພານບຸນໃຫ້ສອງຄອບຄົວເນາະ. ແມ່ຕູ້ແກ້ວນະຈະໄດ້ເຂົ້າໜຶ່ງກະສອບກັບຊີ້ນໝູ 1 ກິໂລ ແຕ່ວ່າອ້າຍເຊຈະໄດ້ໝີ່ສອງແກັດ ໄຂ່ສອງແຕະເນາະ. ໂດຍ. ເອົາ ກະຊັ້ນກະໄປພຸ້ນກ່ອນເດີ ບັດນີ້ ໂດຍ ເຊເດີ. ຂອບໃຈຫຼາຍໆ ແມ່ນ. ໂດຍ ໂດຍ. ກໍຖືວ່າເອົາເຂົ້າຂຶ້ນກະແລ້ວເປັນທີ່ຮຽບຮ້ອຍເນາະ. ທາງອ້າຍເຊເພິ່ນ ເອົາຂຶ້ນຊ່ວຍ ແຕ່ວ່າແມ່ຕູ້ແກ້ວພັດບໍ່ຢູ່ເຮືອນບາດນີ້. ຕອນນີ້ກໍເປັນເວລາ 5 ໂມງແລ້ວເດ້ນີ້. ໂອ້ ປະຕູບໍ່ໄດ້ລັອກດອກ ໃສ່ວ່າເຂົ້າໄວ້ໃນແຫຼະ. ບໍ່ ເພິ່ນລັອກດ້ານໃນເດ້. ເນາະ ລາວອອກທາງໃດຊະ? ເພິ່ນອອກພຸ້ນ ແລ້ວເພິ່ນເວັ້ນມາພີ້ເດ້. ຄືມາມື້ນີ້ກໍນີ້ແຫຼະ ຊື້ຊີ້ນໝູພ້ອມ ເຮັດຈັ່ງໃດຊະບາດນີ້ ລາວບໍ່ຢູ່ຊ້ຳ. ຄັນຊິແກ້ເມືອກໍບໍ່ແມ່ນໃກ້ໆເນາະ. ແຕ່ບໍ່ຮູ້ວ່າລາວໄປໃສພີ່ນ້ອງເອີຍ. ບາດນີ້ເຮັດຈັ່ງໃດບາດນີ້? ລາວລັອກທາງຫຼັງບ້ານນີ້ນະ. ໄປເບິ່ງເບິ່ງດູ ໄອ້ເຊທາງຫຼັງ. ຂໍອະນຸຍາດເນາະ. ແມ່ນ ເຮັດຈັ່ງໃດເດ້ ເພິ່ນບໍ່ຢູ່. ຄັນຊິແກ້ເມືອພາບັກໄກໆໜຶ່ງຫັ້ນນະ. ລັອກບໍ່? ລັອກ. ເອົ້າ ພີ່ນ້ອງເອີຍ ເຮັດຈັ່ງໃດລະບາດນີ້? ແມ່ນ ລາວອອກທາງຫຼັງເດ້. ອອກທາງຫຼັງ. ເອົ້າ ລັອກຢູ່ໃນໃດ? ຫຶ? ລັອກກ່ອນໃນ. ລັອກກ່ອນໃນ. ໂດຍ. ເອົາ ແລ້ວລາວອອກແນວໃດຊະ? ລອງຈັບເບິ່ງນີ້ນະ. ນີ້ເຂົາບໍ່ໄດ້ລັອກ. ລັອກ ລັອກ. ເອົາແລ້ວ ອອກທາງໃດວະ? ທາງໃນ ທາງນັ້ນກໍລັອກຄືກັນ ລັອກທາງໃນ. ແລ້ວນອນນີ້ບໍ່? ເຄາະເອົາເນາະ. ແມ່ຕູ້ແກ້ວ. ມາແຕ່ລາວບໍ່ຢູ່. ປະຕູລັອກແຕ່ທາງໃນ ຊິໄປອອກທາງໃດຊະ? ທາງນີ້ລາວກະລັອກ. ລັອກຄືກັນບໍ່? ອ້າວ ຕອນນີ້ງົງເນາະ ປະຕູລັອກໃນເບິດ. ເຮັດຈັ່ງໃດບາດນີ້? ຄັນຈະເອົາເມືອກະທາງນີ້ນະ ພີ່ນ້ອງເອີຍ ເພື່ອຈະເຂົ້າມາໄດ້. ໂອ້ ນ້ອງໂອນີ້ເຮັດອັນແນວມຸງຫ້ອງນ້ຳແຫຼະເນາະ ມຸງແທງນ້ຳຮຽບຮ້ອຍ. ແຕ່ມາບໍ່ເຫັນເພິ່ນ ພີ່ນ້ອງເອີຍ ກໍເລີຍອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນ. ສີປະຕູຮົ້ວເພິ່ນກະທາຮຽບຮ້ອຍເນາະ. ໂອ້ ງາມ ງາມ ງາມ. ຫຼັງຈາກທີ່ບ່າວແອນເຂົ້າມາບໍລິເວນແຖວນີ້ກະ ຖ້າວ່າບໍ່ຖ່າຍນີ້ກະຊິມີ FC ຖາມຫາອີກໄດ໋ນີ້ ວ່າໄປເຮືອນຊ່າງເຊເປັນຫຍັງຄືບໍ່ຖ່າຍມາບ້ານນ້ອງໂອແດ່ຫັ້ນນະ. ມາເຮືອນແມ່ຕູ້ແກ້ວຄືບໍ່ຖ່າຍແດ່. ນີ້ແຫຼະພີ່ນ້ອງເອີຍ ຖ່າຍໃຫ້ FC ເບິ່ງພໍຫາຍຄິດເຖິງ ເຖິງຊິບໍ່ເຈີເພິ່ນກໍໄດ້. ເພາະວ່າເຮົາມາທຳໜ້າທີ່ເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເລີຍຫັ້ນນະ ກໍເລີຍວ່າມາອັບເດດໃຫ້ເບິ່ງເລີຍ. ເຮັດຈັ່ງໃດອ້າຍເຊ ບັດນີ້ມາກໍບໍ່ເຫັນແມ່ຕູ້ແກ້ວ ບາດນີ້ເຈົ້າວ່າ. ມີແຕ່ຂ້ອຍຊິໄປເອົາລໍ້ເຮືອນພະຍາບານ ກໍໂຍກມາທາງທາງ ເພາະມັນກໍຍາກແຕ່ນີ້ອອກໄປນີ້ຊື່. ໂຍກແລ້ວກໍມີແຕ່ເອົາເຈົ້າເມືອແລ້ວ ບໍ່ປະແລ້ວ ຢ້ານມັນເສຍ. ມີແຕ່ໃຫ້ຂ້ອຍເອົາກັບເມືອເນາະ. ໂດຍ. ມາບໍ່ເຫັນເພິ່ນເດ້. ແຕ່ວ່າປັດຈຸບັນນີ້ເພິ່ນກໍມາເຮືອນຢູ່ບໍ່ຊະ? ກໍຢູ່ຊຸມື້ໄດ໋ ມີມື້ນີ້ແຫຼະບໍ່ເຫັນ. ຫຼືວ່ານັ່ງລໍຖ້າເພິ່ນໃຫ້ມັນຄ່ຳກ່ອນບໍ່? ແຕ່ເກົ່າຊ່ຳນີ້ລາວຢາກມາແຫຼະ ແຕ່ເກົ່າ. ເພາະວ່າກະເທີດເອົາມາແລ້ວກໍເອົາເມືອເອົາມາມັນກໍຍາກຫັ້ນນະ. ເພາະວ່າລາວໄປແຕ່ລະມື້ຫັ້ນ ລາວຊິບໍ່ປະຫຼານລາວ. ຫຼານລາວຊິຫຼິ້ນຢູ່ນີ້. ອັນນີ້ມື້ນີ້ລາວເອົາຫຼານໄປນຳ. ເອົາບັກທິງໄປນຳ. ໂດຍ. ນີ້ແຫຼະ ກໍລໍຖ້າເພິ່ນຢູ່ນີ້ແຫຼະ. ຖ້າວ່າ ຄ່ຳຈັກໜ້ອຍ ຄ່ຳຈັກໜ້ອຍເພິ່ນບໍ່ມາກໍຈັ່ງວ່າ ຈັ່ງເອົາລໍ້ຍູ້ອອກໄປຫັ້ນນະ. ເບິ່ງທາງມັນເປື້ອນແຮງ ມັນເປື້ອນຈົນໄປບໍ່ໄດ້. ມັນນ້ຳບໍ່ມີທາງໄປຊື່ ຄັນເຮົາເຮັດຄອງຫຍັງກໍບໍ່ເປັນຫຍັງດອກ. ມັນຕ່ຳເນາະ. ຂ້ອຍກໍແປງເອົາແຕ່ຂ້າງນີ້ລະໄປ. ພໍດີທາງເຮືອນກໍແບບນີ້ຄືກັນ. ຂຸດເອົາເທື່ອລະໜ້ອຍ ເທື່ອລະໜ້ອຍດີກວ່າ. ເອົ້າ ໂອເຄ ມີແຕ່ວ່າຊິນັ່ງຖ້າເພິ່ນນີ້ເດີອ້າຍເຊ. ຖ້າວ່າເພິ່ນບໍ່ມາຈັ່ງວ່າກັນໃໝ່ຫັ້ນນະ ຈັ່ງຊິເອົາເມືອ. ຂີ່ໄປເບິ່ງກໍໄດ້ ບ້ານນ້ອຍ ລາວຢູ່ ອາດຈະຢູ່ບ້ານນີ້ ບ້ານນ້ອຍ. ລໍຖ້າລາວມາພຸ້ນແຫຼະ ເນາະ. ທາງເປື້ອນມັນ ໄປເລາະຫາຄົນບໍ່ເຫັນຄົນເນາະ. ມັນອອກຍາກຫັ້ນນະ. ເຮົາກໍຕ້ອງມີຄວາມຮັບຜິດຊອບຫັ້ນແຫຼະ ເອົາມາໃຫ້ເພິ່ນ ເຮົາກໍບໍ່ເຫັນເຈົ້າຂອງບ້ານຫັ້ນນະ ມັນກໍບໍ່ຢາກຄັກປານໃດ. ປະບໍ່ໄດ້ແຫຼະ ຄັນເພິ່ນບໍ່ຢູ່. ແມ່ນ ກະຊ່ຳເຮົາສົ່ງບໍ່ເຖິງໜ້າທີ່ເດ້ເນາະ. ແມ່ນ. ເອົ້າ ພີ່ນ້ອງເອີຍ ຖືວ່າດຽວນັ່ງລໍລາວຢູ່ນີ້ແຫຼະຊະ. ເມືອໂລດອ້າຍເຊ ດຽວຂ້ອຍຊິເອີ້ນເຈົ້າຈັກໜ້ອຍຫັ້ນນະ. ເອີ ຄັນມີຫຍັງກໍເອີ້ນຂ້ອຍເດີ. ໂດຍ ໂດຍ. ມື້ກີ້ນີ້ກໍທາງອ້າຍເຊລາວນີ້ແຫຼະໂຈມຂຶ້ນມາຊ່ອຍ. ນັ່ງລໍລາວກ່ອນ. ມັນບໍ່ມີທາງໄປເນາະ. ເປັນຢູ່ໃນ ໂອ້ຍ. ຖືວ່າມາກະບໍ່ເຫັນແມ່ຕູ້ແກ້ວ ພີ່ນ້ອງເອີຍ. ບໍ່ເຫັນແມ່ຕູ້ແກ້ວ ອັນນີ້ຈະເປັນບ້ານຂອງນ້ອງແຕ່ເພິ່ນເນາະ. ຫຼັງຈາກທີ່ມາບໍ່ເຫັນທັງແມ່ຕູ້ແກ້ວເນາະ ກໍເລີຍວ່າຫວ່າຍກ້ອງໃຫ້ພໍ່ແມ່ພີ່ນ້ອງ FC ເບິ່ງແຖວບໍລິເວນນີ້ໃຫ້ເບິ່ງກ່ອນເນາະ. ມາກັບນ້ອງໂອກໍບໍ່ໄດ້ຢູ່ເຮືອນນະພີ່ນ້ອງເອີຍ ຕ່າງຄົນຕ່າງນີ້ແຫຼະ ມີການມີງານ. ເຊິ່ງແມ່ນວ່າຜູ້ບ້ານທາງຊາວເທືອງເພິ່ນກໍຖືວ່າ ໂອ້ ຂຶ້ນເປັນທີ່ຮຽບຮ້ອຍເນາະ. ເອົ້າ ຄັນຊັ້ນກໍມາກໍບໍ່ເຫັນທາງແມ່ຕູ້ແກ້ວ ກໍຊິເຮັດຈັ່ງໃດລະພີ່ນ້ອງບາດນີ້. ບໍ່ເຫັນກໍບໍ່ຈັກແນວເຮັດໄດ໋ບາດນີ້ ກໍມີແຕ່ວ່າຊິເອົາກັບເດ້ ມາກໍບໍ່ເຫັນລາວເດ້. ກໍຈັກຊິເຮັດຈັ່ງໃດ ມີແຕ່ຊິເອົາກັບນັ້ນແຫຼະ. ມີທາງດຽວພີ່ນ້ອງເອີຍ ເອົາກັບໄປເມືອໄວ້ຢູ່ເຮືອນພຸ້ນແຫຼະ. ຊີ້ນໝູນີ້ກໍຈະເອົາເມືອໃສ່ຕູ້ເຢັນໄວ້ຫັ້ນແຫຼະ. ຫຼັງຈາກທີ່ພຸ້ນແຫຼະ ບ່າວແອນກັບມາພຸ້ນແຫຼະ ຈັ່ງຊິເອົາໃຫ້ລາວ. ແມ່ນຫຍັງຊາວເທືອງ? ລາວຢູ່ບ້ານນ້ອຍບໍ່? ເຮືອນໃຜນະ ຮູ້ຈັກບໍ່? ຊື່ເພິ່ນຈັ່ງໃດ ເຮືອນລາວຢູ່ນະ? ເຮືອນປ້າແອເນາະ. ເພາະວ່າກະເທີນເອົາ ກະເທີນເອົາມາແຫຼະ ຂີ້ຄ້ານແກ່ເມືອໄດ້ເນາະ. ເອົາເຂົ້າມາໃຫ້ລາວ. ກໍເລີຍວ່າຄິດຊອງຈິດຊອງໃຈຢູ່ດຽວນີ້ນະ ວ່າຊິເຮັດຈັ່ງໃດຫັ້ນນະ. ທາງກໍເປື້ອນອີ່ຫຼີເນາະ. ໂອ້ໂຕ ເອົາ ພີ່ນ້ອງເອີຍ ກໍມີແຕ່ວ່າດຽວບ່າວແອນຊິໄປນຳທາງແມ່ຕູ້ແກ້ວເພິ່ນກ່ອນ ຖ້າວ່າເຫັນເພິ່ນແລ້ວກໍມີແຕ່ວ່າຊິບອກເພິ່ນເນາະ ຖ່າຍຄລິບບອກເພິ່ນຢູ່ຂ້າງນອກເລີຍຫັ້ນແຫຼະວ່າ ບ່າວແອນໄດ້ເອົາເຂົ້າມາໃຫ້ເພິ່ນແລ້ວ ເພາະວ່າມັນກໍຄ່ຳແລ້ວນະ ເຮົາກໍຢາກໃຫ້ທຳໜ້າທີ່ໃຫ້ມັນສຸດຫັ້ນນະພີ່ນ້ອງ. ມີແຕ່ວ່າຊິຫ້ອຍໄວ້ນີ້ກ່ອນ ດຽວໄປນຳລາວກ່ອນ ຊາວເທືອງວ່າລາວຢູ່ແຖວບ້ານນ້ອຍພຸ້ນແຫຼະ. ຢູ່ແຖວບ້ານນ້ອຍເນາະ ນີ້ແຫຼະ ດຽວອອກໄປນຳເພິ່ນກ່ອນ ມີແຕ່ວ່າຫຼັງຈາກທີ່ເຫັນເພິ່ນກໍມີແຕ່ວ່າຈະບອກເພິ່ນຢູ່ພຸ້ນວ່າ ບ່າວແອນຊື້ເຂົ້າຊື້ນ້ຳມາໃຫ້ຫັ້ນແຫຼະ ເພື່ອວ່າໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເຫັນນຳກັນວ່າ ເຮົາເອົາມາໃຫ້ແລ້ວຫັ້ນນະ. ມີແຕ່ວ່າດຽວອອກໄປຫານຳທາງເພິ່ນກ່ອນ ວ່າຊິພໍ້ເພິ່ນຫຼືບໍ່. ເອົາ ພີ່ນ້ອງເອີຍ ກໍຖືວ່າຖ້າແມ່ຕູ້ແກ້ວຕັ້ງແຕ່ 4 ໂມງກວ່າໆພຸ້ນແຫຼະ ວ່າຂ້ອຍຊື້ເຂົ້າມາໃຫ້ເຈົ້າ ຊື້ເຂົ້າມາໃຫ້ເຈົ້າ. ເຮົາຂໍອະນຸຍາດມາທາງຕີນກະເປື່ອຍເບິດນີ້. ໂດຍ ໂດຍ ມີເຂົ້າສອບໜຶ່ງ 50 ກິໂລ ໂດຍ ເອົາຂຶ້ນໄວ້ໃຫ້ຢູ່ເທິງແລ້ວ ໂດຍ ແລ້ວກໍມີຊີ້ນໝູນຳແດ່. ບໍ່ໄດ້ໄຂບໍ່ຕາໄພນັ້ນ? ລັອກຂ້າງໃນ. ລັອກໃນໃສຕາໄພບໍ່ໄດ້ລັອກ ຢັນອອກໂລດ ເຂົ້າບໍ່ໄດ້. ມັນແຂງນະ. ເອົາວ່າ ຄືວ່າຄົນບໍ່ຢູ່ ບໍ່ຄືລັອກຂ້າງໃນວ່າຫັ້ນນະ. ໂອ້ຍ ຄົນລັອກເບິດ ບໍ່ໄດ້ລັອກແຕ່ໂຕຊື້ຄັນໄດຂຶ້ນເຈົ້າພວກງູຄົວຫັ້ນ. ແລ້ວອອກໄດ້ຈັ່ງໃດວະອັນນີ້? ໂອ້ຍ ຫົວຄົນເນາະ. ຄັນຂີ້ຂະໂມຍມັນກໍຮູ້ແຫຼະ. ດຽວຊິໃຫ້ເບິ່ງຄລິບເດີ ຈັກໜ່ອຍຊິວ່າບໍ່ເຊື່ອວ່າ ໂດຍ ໂດຍ ຊື້ໃຫ້ແລ້ວຫັ້ນນະ. ໂດຍ ໂດຍ ເພາະວ່າທີແລກໆວ່າຊິຊື້ແລ້ວຊິແກ່ເມືອຫັ້ນນະ ມາບໍ່ເຫັນເຈົ້າຫັ້ນນະ ກໍເລີຍ ໂອ້ ໄປນຳກ່ອນ. ຂ້ອຍທ່ຽວໄປທ່ຽວມາຢູ່. ເພາະວ່າຂ້ອຍກໍທຳໜ້າທີ່ໃຫ້ມັນສຸດເດ້ ຈັກໜ່ອຍຜູ້ຫຼັກຜູ້ໃຫຍ່ເພິ່ນວ່າ ໂອ້ຍ ຂອບໃຈຫຼາຍໆ. ບໍ່ເຫັນກໍ ຂ້ອຍຈັ່ງບໍ່ໄດ້ຢູ່ໃນຫັ້ນໃດ໋. ປະໄວ້ຫັ້ນນະ ແມ່ນ ກໍເລີຍວ່າໃຫ້ເບິ່ງກ່ອນ. ກໍຖືວ່າ ໂດຍ ມີແຕ່ວ່າຂອບບຸນຂອບຄຸນທັງແມ່ບຸນເກີດກັບພໍ່ສົມສະໜຸກຖາວອນເດີ. ເອົາ ທິງມາເນາະເພິ່ນ ເອົາເນາະເພິ່ນທິງ. ແມ່ບຸນເກີດເອີຍ ພໍ່ບຸນຖາວອນເອີຍ. ຂໍໃຫ້ທ່ານຈົ່ງມີຄວາມສຸກສະບາຍເດີ ທີ່ຊ່ວຍເຫຼືອຜູ້ຂ້າເຂົ້າປານີ້ ຜູ້ຂ້າກໍໄດ້ບຸນຫູບຸນຕາໄດ້ແລ້ວບາດນີ້ ສິ່ງທີ່ອັນເອົາໃຫ້ຜູ້ຂ້ານີ້ກໍຂໍໃຫ້ຄືນສະໜອງໄປຫາທ່ານໃຫ້ຮ້ອຍເທົ່າພັນເທົ່າເດີ ໃຫ້ທ່ານໝັ້ນຢັ້ງຍືນ ຄອບຄົວເຮືອນຊານກໍສຸກ ຄວາມເຈັບສູ່ໄດ້ ຄວາມໄຂ້ສູ່ມີ ຕະຫຼອດເຖິງບ່າວແອນ. ໂດຍ. ຝົນຕົກກໍບໍ່ໄດ້ຢູ່ ຊື້ເຂົ້າຊື້ນ້ຳກໍບໍ່ໄດ້ ທາງຍາກ. ໂດຍ. ຂໍໃຫ້ຮັ່ງມີບ່າວແອນເອີຍ ໃຫ້ເຈົ້າດຳລົງຊີວິດອັນນີ້ໄປນານໆ. ໂດຍ. ໃຫ້ເຈົ້າຢູ່ໝັ້ນຄົງ ໃຫ້ເຈົ້າຢູ່ໄປ ຢູ່ໄປເລື້ອຍໆ ພຸ້ນລະ ເບິ່ງລູກເບິ່ງຫຼານເບິ່ງບ້ານເບິ່ງສະພານນີ້ແຫຼະ. ໂດຍ. ໃຫ້ເຊື່ອໝັ້ນເຈົ້າບ່າວແອນ. ໂດຍ. ສາທຸ ໃຫ້ເຈົ້າໝັ້ນເຈົ້າຍືນເດີ ໃຫ້ເຈົ້າ. ໂດຍ ໂດຍ. ເອົາ ພີ່ນ້ອງ ກໍຖືວ່າມາບອກແມ່ຕູ້ແກ້ວເຖິງບ່ອນ. ເອົາ ຕອນນີ້ກໍຖືວ່າໄປນຳແມ່ຕູ້ແກ້ວເພິ່ນມາຫັ້ນນະ ພີ່ນ້ອງເອີຍ. ກໍຖືວ່າຕອນນີ້ກໍ 6 ໂມງແລ້ວເດ້ນີ້ 6 ໂມງຕົງພໍດີ. ເພື່ອວ່າຢາກໃຫ້ລາວມາເຫັນສິ່ງຂອງທີ່ບ່າວແອນເອົາມາໃຫ້ຫັ້ນນະ. ແມ່ນໆ. ແມ່ນ ມາສົ່ງຈົນຮອດເຮືອນອີກ. ແມ່ນ ນັ່ງຖ້ານັ້ນນີ້ແຫຼະ. ບ່າວແອນກໍຊິບໍ່ໄດ້ເຂົ້າໄປໄດ້ ເພາະວ່າຄ່ຳແລ້ວນະ. ໂດຍໆ ຂອບອົກຂອບໃຈຫຼາຍໆ ເດີ ຊີ້ນໝູກໍຢູ່ໃນຫັ້ນເດີ. ອັນນີ້ມີແຕ່ພາກັນແກ່ເຂົາເດີ ທິງບັດນີ້ ເພາະວ່າມາປະຕູຄວບບໍ່ໄດ້ລັອກ ເພິ່ນວ່າຢູ່ໃນບໍ່ວ່າຫັ້ນນະ. ເອົາ ກໍມີແຕ່ວ່ານັ້ນແຫຼະ ຊີ້ນໝູກໍຢູ່ໃນຫັ້ນ. ກັບກ່ອນເດີບັດນີ້ເດີ. ກັບກ່ອນບັດນີ້ ພີ່ນ້ອງ ກໍຖືວ່າໃຫ້ເຈົ້າຂອງເພິ່ນມາເຫັນຫັ້ນນະ ສິ່ງຂອງທີ່ເຮົາເອົາມາໃຫ້ຫັ້ນນະ. ເອົາ ຢູ່ດີມີແຮງ ພີ່ນ້ອງເອີຍ.